ເປັນທາງອັນເອື້ອຍຈູລີເພິ່ນຝາກມາແຕ່ພຸ້ນແຫຼະ ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ແຕ່ວ່າ ໂດຍ ຫາກ ໂດຍ ຍັງບໍ່ຮູ້ວ່າກິນແບບໃດ ແຕ່ວ່າກະ ເບິ່ງເດີ ບ່າວຕຽງກໍຄືຊິຮູ້ຢູ່ເນາະ ເອື້ອຍຈູລີເນາະ ຂ້ອຍກະນັ້ນຢູ່. ໂອ້ ໂອເຄ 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 ຮູ້ແລ້ວ ຊາ ຊາບໍ່? ແມ່ນໆ ເປັນຊາ ຊາບໍ່? ບໍ່ແມ່ນຢາບໍ່? ບໍ່ດີ ເປັນຊາບໍ່? ໂອເຄ ໂອເຄ ເປັນຊານະ ດີ ຊາດີ ດີໄຕນີ້ແຫຼະ. ໂອ້ ແມ່ນນີ້ແຫຼະ. ມີບໍ່ຢູ່ບ້ານເຮົາກໍແບບນີ້? ບໍ່ມີ ບໍ່ມີ ແຕ່ບ້ານເຮົານະບໍ່ມີ. ຢູ່ໄທກໍຮູ້ສຶກວ່າບໍ່ມີຊ້ຳ ຫາຍາກ. ມີທາງເອື້ອຍເພິ່ນຝາກເຄື່ອງມາ ແລ້ວກໍເລີຍອັນ ເອົາອັນນີ້ມາເລີຍ ຕິດມານຳເລີຍຫັ້ນນະ. ກໍໄດ້ຍິນບ່າວຕຽງເວົ້າຄ່າວໆຢູ່ຕອນນັ້ນ ວ່າເອື້ອຍເພິ່ນຊິຝາກມາໃຫ້ ເພິ່ນຢ້ານລາວສົ່ງບອກບ່າວຕຽງແດ່ນີ້ ຫຼືວ່າຈັ່ງໃດ. ອັນ ແມ່ນ ຕອນແລກໆນັ້ນ FC ພໍ່ເພິ່ນຫັ້ນແຫຼະ ເພິ່ນສົ່ງມາບອກວ່າຄົນເປັນໂລກໄຕແລ້ວກິນອັນນີ້ດີ. ໂອ້ ກິນອັນນີ້ນະດີ. ແລະທາງບ່າວລີກັບບ່າວຕຽງກໍພາກັນຄົ້ນຫາ ແບບນີ້ແມ່ນບໍ່? ແມ່ນ ແບບນີ້ແຫຼະ ແບບນີ້ແຫຼະ. ໂອ້ ແບບນີ້ແຫຼະ ຄົ້ນຫາອຶກກະທຶກນຶກນອງ ແຕ່ວ່າ ແຕ່ມັນບໍ່ມີຢູ່ບ້ານເຮົານະ ຢູ່ໄທກໍຍັງບໍ່ມີ ຫາຍາກ ມີແຕ່ຢູ່ຕ່າງປະເທດເນາະ. ແມ່ນ. ໂອ້ ກໍເລີຍວ່າ ເອົ້າ ພີ່ນ້ອງເອີຍເນາະ ຄືບໍ່ລີແທ້ນີ້ເນາະ. ໂອ້ ບໍ່ລີພໍດີເລີຍພີ່ນ້ອງເອີຍ. ສະບາຍດີ. ຍັງນັ້ນ ຮະ? ລົງຄລິບ. ໂອ້ຍ ລົງຄລິບ ວ່າຊິລົງຄລິບບໍ່ລີເອີຍ. ໂດຍ ກຳລັງມາບໍ່? ໂດຍ ໂດຍ ກຳລັງຊິເຂົ້າບ້ານນີ້ແຫຼະ. ໂອ້ ພໍດີເລີຍພີ່ນ້ອງເອີຍເນາະ. ໂດຍ ຈັກໂມງແລ້ວຕອນນີ້? ໂອ້ 2 ທຸ່ມ 2 ທຸ່ມ. ໂອ້ ເນາະ ຈົນເລິກຈົນລື່ນຄືກັນເນາະ. ໂດຍ ໂດຍ ໂດຍ. ເບິ່ງ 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 ພີ່ນ້ອງເອີຍ ພໍດີເລີຍອັນນີ້ເນາະ. ພໍດີຈອດອັນ ວ່າລົດຜູ້ໃດ. ມາຈັ່ງຖືກຈັງຫວະພໍດີເລີຍລະຈ້ະພີ່ນ້ອງເອີຍເນາະ. ພໍດີທາງບ່າວແສນຈອດລົງຄລິບລົດ ແນມເບິ່ງຕາລົດຄືຄຸ້ນໆນະ ວ່າຊັ້ນນະ ພີ່ນ້ອງເອີຍເນາະ. ກໍເລີຍທັກທາຍ ຖືວ່າຄອກທາງບ່າວລີເພິ່ນ ພີ່ນ້ອງເອີຍ. ໂດຍ ໂດຍ ສະບາຍດີ. ໂດຍ ໂດຍ ເນາະ. ໂຕ ໄປກັບໃຜມື້ນີ້ບ່າວລີ? ຄົນດຽວ ຄົນດຽວ. ຄົນດຽວບໍ່? ໂດຍ ສາຍດຽວ. ໂຕ ໄປທາງໃດຊ່ວງນີ້? ຄືເຫັນຫັ້ນແຫຼະ ນ້ອງບຸນທະວີ. ໂອ້ ສາຍຟ້ານ້ອງຫັ້ນແຫຼະ. ໄປບ້ານນ້ອງບຸນທະວີບໍ່? ໂດຍ. ຮອດໃສແຫຼະ? ກຳລັງຕີອັນນ່າ ເພິ່ນເອີ້ນຫຍັງ ໄອ້ໄມ້ແປ້ນ ໄມ້ສະຫຼະຫັ້ນນະ ທາງຂ້າງມັນນະ. ອໍ ອັດທວນ. ໂດຍ ໂດຍ ໂດຍ. ໂອ້ ກຳລັງອັດທວນເນາະ. ກຳລັງຕີໃຫ້ໄດ້ສາມສີ່ແຜ່ນ. ໂອ້ ມື້ນັ້ນກໍຂ້ອຍໄປທາງນັ້ນກໍແວະຫຼິ້ນນຳນ້ອງເພິ່ນຢູ່. ໂດຍ ໂດຍ ໂດຍ. ແຕ່ວ່າກະບໍ່ໄດ້ມີຫຍັງດອກ ບໍ່ໄດ້ໄປ ແວະຢາມ ແວະຢາມເພິ່ນແດ່ ເພິ່ນກໍຖາມຫາ. ໄປຫຼິ້ນໄປຫຍັງນຳເພິ່ນນັ້ນແຫຼະ. ຖາມຫາຢູ່ບໍ່ຕ້າ ເບົານັ້ນຄືບໍ່ເຫັນມາ ເພິ່ນກໍຖາມຫາຢູ່. ໂດຍ ໄປ ຄັນວ່າມີໂອກາດໄດ້ໄປທາງນັ້ນກະວ່າຊິໄປຢູ່. ໂດຍ. ຫາຄິດວ່າເວົ້າກັນໄວ້ກັບມາບໍ່ຕ້າກັບທີມງານມື້ນະ ວ່າມື້ນະຊິວ່າຊິຂຶ້ນໄປພຸ້ນວ່ານະ. ວ່າຊິຂຶ້ນໄປພຸ້ນຢູ່ ວ່າຊິຂຶ້ນໄປຫຼິ້ນນຳນ້ອງເພິ່ນ ແລ້ວກະຄັນວ່າຄືວ່າພໍ້ບ່າວລີວ່າຫຍັງກະພໍດີວ່າມີແນວຊິໃຫ້. ໂອ້ ມີແນວຊິໃຫ້ນະ ພີ່ນ້ອງ ກໍເລີຍວ່າ ຖ້າວ່າຂຶ້ນໄປທາງບ້ານນ້ອງບຸນທະວີກະດຽວ ຄັນວ່າພໍ້ບ່າວລີກະຊິໃຫ້ເລີຍນະ ວ່າຊິນັດຢູ່ ແຕ່ວ່າຫາກຍັງບໍ່ທັນໄດ້ນັ້ນ ມື້ໃດກໍຍັງບໍ່ວ່າງຢູ່ ມື້ນັ້ນຜູ້ດີຢູ່ຫັ້ນນະ. ພໍດີມີຢາໄດ້ບໍ່ດີ ພີ່ນ້ອງເອີຍເນາະ ເບິ່ງ ລົງລຸ່ມກໍໄດ້ບໍ່? ໄດ້ບໍ່ດີ ມາພີ້ກໍໄດ້. ຫັນທາງເນາະ ເອົາຢູ່ກາງທາງເລີຍນີ້ເນາະ. ເອົາ ພີ່ນ້ອງເອີຍ ເປີດກ້ອງມາກໍຍັງບໍ່ໄດ້ສະບາຍດີຊ້ຳເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ພໍດີພໍ້ກັນຢູ່ທາງກໍເອົາຢູ່ທາງນີ້ເລີຍແຫຼະພີ່ນ້ອງເອີຍ. ໄປອີກບໍ່? ມາ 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 ເອົາບໍ່? ເພິ່ນປິດລົດບໍ່ ຫຼືວ່າແນວໃດ? ມາ ລົງມາບໍ່? ໂອ້ ໜາວເດ້ນີ້ເນາະ. ອາກາດໜາວເດ້ເນາະ. ເປີດທ້າຍກໍໄດ້. ຖ່າຍບໍ່? ຢູ່ ມາດັກກັນແບບນີ້ເລີຍ. ໂອ້ຍ ຫາເສັ້ນຍາວກ່ອນ. ບໍ່ໄຫວແລ້ວ. ບໍ່ໄດ້ຄິດວ່າຊິພໍ້ໄດ໋ພີ່ນ້ອງເອີຍເນາະ ເພາະວ່າແຕ່ເກົ່າຄືຍັງເລິກຢູ່. ແລ້ວແຕ່ມື້. ມື້ນີ້ກໍຖືວ່າຢາກໄວແດ່ຢູ່ເດ້. ໄວຢູ່ມື້ນີ້ ເພາະວ່າປົກກະຕິຂ້ອຍກໍຫາຊ່ຳນີ້ແຫຼະ ເຂົ້າບ້ານແຕ່ລະມື້ກໍໄດ້. ກໍເມື່ອຄືນນີ້ກໍ 9 ໂມງ ບໍ່ໄດ້ 10 ໂມງ. ພໍ້ກັນຢູ່ນີ້ກໍເອົາຢູ່ນີ້ໂລດໄດ໋ພີ່ນ້ອງເອີຍເນາະ. ໂອ້ຍ ພໍດີ ມື້ເຮືອນຂ້າງນີ້ກໍໄດ້ດອກ ນັດກັນກໍໄດ້ ບໍ່ເປັນຫຍັງ. ບໍ່ ຕອນແລກລະວ່າ ໂອ້ ວ່າຊິນັດຢູ່ ແຕ່ວ່າເຫັນບໍ່ຕຽງແລ້ວ ນັ້ນ ໂດຍ ມາ ກຳລັງມາແຕ່ໃຕ້ເນາະ ແຕ່ລາວໃຕ້. ໂດຍ. ກໍເລີຍຍັງບໍ່ທັນໄດ້ເຫັນໃນຄລິບວ່າບໍ່ສະບາຍຊີ້ນະ ພີ່ນ້ອງເອີຍເນາະ. ເປັນຈັ່ງໃດຈະທາງອັນເຖົ້າແມ່? ກໍໄຄຢູ່ ທຳມະດາຢູ່. ກໍດີຂຶ້ນແລ້ວເນາະ. ໂດຍ ກໍໄຄແດ່ຢູ່. ຄັນວ່າອັນນັ້ນກໍຄືເຫັນຫັ້ນແຫຼະ ຄືຊ່ວງນັ້ນກໍໄດ້ແລ່ນຫຼົບໄປຫຼົບມາຢູ່. ແຕ່ວ່າຊ່ວງນີ້ກໍໄຄແດ່ຢູ່. ກິນຢາຕະຫຼອດບໍ່ດີ? ຢາໂຮງບານຫັ້ນຢາກໃຫ້ລາວປະແດ່ແລ້ວ ເພາະວ່າມັນ ອໍ ແມ່ນ ມັນຢາກແພ້ໄຕນະ. ອໍ ເຮົາກິນຢາຫຼາຍກໍແພ້ແມ່ນບໍ່? ແມ່ນ. ເພາະວ່າເຮົາເປັນກ່ຽວກັບໂລກໄຕເນາະ. ແມ່ນ ຢາ ເຮົາກິນຢາແລ້ວມັນແຮງແພ້ເນາະ. ແມ່ນ ຢາໂຮງໝໍ ຢາແກ້ປວດແກ້ຫຍັງ. ຊຸມື້ນີ້ເພິ່ນກິນຢາແບບ ກິນ ຮາກໄມ້ບໍ່ ຫຼືວ່າແນວໃດ? ແມ່ນ ກິນຮາກໄມ້ນຳແດ່ ກິນຢາຮາກໄມ້ພື້ນເມືອງເຮົານຳແດ່. ໂອ້ ຢາອັນນີ້ນຳແດ່ ແຕ່ກໍເບົາໆແດ່ນະ ບໍ່ຢາກໃຫ້ກິນຫຼາຍ. ໂດຍ ເອົາຊະພີ່ນ້ອງເອີຍເນາະ ກະອັນນີ້ກະມີແຕ່ວ່າເປັນທາງອັນເອື້ອຍຈູລີເພິ່ນຝາກມາແຕ່ພຸ້ນແຫຼະ ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ ແຕ່ວ່າຫາກ ໂດຍ ຍັງບໍ່ຮູ້ວ່າກິນແບບໃດ ແຕ່ວ່າກະ ເບິ່ງເດີ ບໍ່ຕຽງກໍຄືຊິຮູ້ຢູ່ເນາະ ເອື້ອຍຈູລີເນາະ ຂ້ອຍກະນັ້ນຢູ່. ໂອ້ ໂອເຄ ໂອເຄ ຮູ້ແລ້ວ ຊາ. ຊາບໍ່? ແມ່ນໆ ເປັນຊາ. ຊາບໍ່? ບໍ່ແມ່ນຢາບໍ່? ບໍ່ດີ ເປັນຊາບໍ່? ໂອເຄ ໂອເຄ ເປັນຊານະ ຊາດີໄຕນີ້ແຫຼະ. ໂອ້ ແມ່ນນີ້ແຫຼະ. ມີບໍ່ຢູ່ບ້ານເຮົາກໍແບບນີ້? ບໍ່ມີ ບໍ່ມີ ແຕ່ບ້ານເຮົານະບໍ່ມີ. ຢູ່ໄທກໍຮູ້ສຶກວ່າບໍ່ມີຊ້ຳ ຫາຍາກ. ມີທາງເອື້ອຍເພິ່ນຝາກເຄື່ອງມາແລ້ວກໍເລີຍອັນ ເອົາອັນນີ້ມາເລີຍ ຕິດມານຳເລີຍຫັ້ນນະ. ກໍໄດ້ຍິນບ່າວຕຽງເວົ້າຄ່າວໆຢູ່ຕອນນັ້ນ ວ່າເອື້ອຍເພິ່ນຊິຝາກມາໃຫ້ ອໍ ເພິ່ນຢ້ານລາວສົ່ງບອກບ່າວຕຽງແດ່ນີ້ ອໍ ຫຼືວ່າຈັ່ງໃດ. ອັນ ແມ່ນ ຕອນແລກໆນັ້ນ FC ພໍ່ເພິ່ນຫັ້ນແຫຼະ ເພິ່ນສົ່ງມາບອກວ່າຄົນເປັນໂລກໄຕແລ້ວກິນອັນນີ້ດີ. ໂອ້ ກິນອັນນີ້ນະດີ ແລະທາງບ່າວລີກັບບ່າວຕຽງກໍພາກັນຄົ້ນຫາ ແບບນີ້ແມ່ນບໍ່? ແມ່ນ ແບບນີ້ແຫຼະ ແບບນີ້ແຫຼະ. ໂອ້ ແບບນີ້ແຫຼະ ຄົ້ນຫາອຶກກະທຶກນຶກນອງ ແຕ່ວ່າ ແຕ່ມັນບໍ່ມີຢູ່ບ້ານເຮົານະ ຢູ່ໄທກໍຍັງບໍ່ມີ ຫາຍາກ ມີແຕ່ຢູ່ຕ່າງປະເທດເນາະ. ແມ່ນ. ໂອ້ ກໍເລີຍວ່າເພິ່ນອາດຈະເຫັນນຳຄລິບຫັ້ນແຫຼະ ທີ່ເຮົາປະກາດຫາເພິ່ນ ຢ້ານເພິ່ນ ອໍ ແບບເພິ່ນຂຶ້ນຮູບ ມັນຂຶ້ນຮູບມາວ່າແບບນີ້ແມ່ນບໍ່? ໂດຍ ໂອ້ ໂອ້ ນີ້ແຫຼະ ສີ່ກ່ອງພີ່ນ້ອງເອີຍເນາະ. ທາງເອື້ອຍເພິ່ນຝາກມາໃນເຄື່ອງ ຝາກມາໄດ້ສອງສາມມື້ນີ້ແຫຼະ. ໂອ້ ພໍດີເລີຍ ໂດຍ ຂອບໃຈເດີ ຂອບໃຈຫຼາຍໆເນາະ. ສີ່ກ່ອງ. ໂດຍ ໂດຍ ແຕ່ວ່າເລື່ອງກິນກະມີແຕ່ຈັ່ງຖາມທາງເອື້ອຍເພິ່ນອີກເທື່ອໜຶ່ງກໍໄດ້ເນາະ. ໂດຍ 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 ເຮົາຈັ່ງຖາມວ່າກິນແບບໃດຊີ້ນະ. ໂດຍ ມັນເປັນຊານະ ຊາແກ້ບຸນໄດ້ບໍ່? ເປັນຊາ ກໍໜ້າຊິໄດ້. ແກະຈັ່ງໃດລະບາດ ແພັກຄັກອີ່ຫຼີເນາະ. ເພິ່ນຝາກມາ ເພິ່ນກໍເຄື່ອງນີ້ແຫຼະ ເພິ່ນຝາກເຄື່ອງມາ ກໍໄດ້ຕິດມານຳວ່າຊັ້ນນະ. ມັນເປັນຊອງ ເປັນຊອງ ເປັນຊອງແບບເຮົາຊົງກິນບໍ່? ແມ່ນໆ ແຊ່ນ້ຳ ຄືຢາ ຄືອັນນີ້ນະ ເປັນພວກ ຄັນວ່າມັນ ແຕ່ເບິ່ງກໍຄືອັນດຽວກັນ ແຕ່ວ່າຍັງບໍ່ເຄີຍກິນແມ່ນບໍ່? ກິນແລ້ວ ກິນແລ້ວ. ອໍ ເຄີຍໄດ້ກິນແລ້ວ. ແມ່ນ ແມ່ນແຫຼະ. ອໍ ກໍມີພໍ່ເພິ່ນອີກທ່ານໜຶ່ງເພິ່ນສົ່ງມາໃຫ້ແລ້ວນະ. ນີ້ໆ ມັນເປັນອັນນີ້ ອັນດຽວກັນແມ່ນລະ. ອໍ ອັນດຽວກັນເລີຍ. ແມ່ນລະ ອັນດຽວກັນ. ໂອ້ ເປັນຊອງອັນນີ້ເນາະນະ. ແມ່ນ ຄືອັນ ເປັນສະໝຸນໄພ ຄືສະໝຸນໄພ ແມ່ນເນາະ ກະສະໝຸນໄພ ເວົ້າ ຊາສະໝຸນໄພ ກະ ໂອ້ຍ ຍັງບໍ່ໄດ້ຖາມເອື້ອຍເພິ່ນຄັກຫັ້ນນະ ມີແຕ່ວ່າເພິ່ນບອກວ່າ ເຈົ້າ ເຈົ້າ ເປັນອັນ ເປັນຂອງບໍ່ຕຽງວ່າຊັ້ນນະ. ໂດຍ ໂດຍ ກໍເລີຍເອົາຕິດລົດໄວ້ນີ້ແຫຼະ ບາງເທື່ອແບບວ່າພໍ້ກັນຢູ່ຂ້າງນອກອີ່ຫຍັງ ຄືອັນນີ້ ເອົາໃຫ້ເລີຍຊີ້ນະ ຄືອັນດີທັອກຫັ້ນນະ ດີທັອກ ເຮົາເພິ່ນຊ່ອຍໃນການຂັບຖ່າຍຫັ້ນນະ. ເຮົາກົດນ້ຳຮ້ອນມາໃສ່ແກ້ວ ແລ້ວກະສີກອັນນີ້ລະແຊ່ ເປັນຊອງເປັນຊອງເນາະ ວ່າດີ ໃຫ້ມັນລະລາຍແລ້ວກໍກິນ. ໂອ້ ອາກາດກໍເລີ່ມໜາວແລ້ວພີ່ນ້ອງເອີຍເນາະ ຢືນໄປຢືນມາກໍເລີ່ມສັ່ນແລ້ວບາດນີ້ເນາະ. ໂອ້ ຫາບໍ່ໄດ້ງ່າຍເດ້ນີ້ຫາ. ອຸ້ຍ ຍາກມັນບໍ່ ບໍ່ລີ? ໂອ້ ບໍ່ມີນະ. ໂອ້ ຢູ່ລາວເຮົານີ້ແຮງແລ້ວເລີຍ. ນອກຈາກວ່າມາແຕ່ພຸ້ນເນາະ. ແມ່ນ ພໍ່ເພິ່ນວ່າບໍລິສັດເພິ່ນນະຢູ່ພຸ້ນ ຢູ່ຕ່າງປະເທດພຸ້ນ. ໂອ້ ເພິ່ນວ່າເດ້. ບໍລິສັດຢູ່ຕ່າງປະເທດພຸ້ນ ພີ່ນ້ອງເອີຍເນາະ. ເອົາ ສາມີແຕ່ຊິມອບໃຫ້ທາງບໍ່ລີ ພີ່ນ້ອງເອີຍເນາະ. ໂດຍ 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 ພໍ່ບໍ່ຕຽງກະມອບໃຫ້ບໍ່ຕຽງ ພໍ່ບໍ່ລີກະມອບໃຫ້ບໍ່ລີ. ຈະເອົາມາໃຫ້ເຖົ້າແມ່ເພິ່ນ. ໂດຍ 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 ຂອບໃຈຫຼາຍໆ ເດີ ເອື້ອຍຈູລີຝາກມາເດີ ບໍ່ລີເດີ. ຂອບໃຈຫຼາຍໆເນາະ. ໃຄຢູ່ວ່າເພິ່ນ ຜູ້ວ່າທາງທ່ານໝໍເພິ່ນແນະນຳໃຫ້ກິນມື້ນີ້ ເຮົາກະຊິບໍ່ໄດ້ກັງວົນອີ່ຫຍັງເນາະ. ໂດຍ ໂດຍ ເຮົາກິນກະ ກິນຢູ່ ກິນຢູ່ ລາວກິນຢູ່. ລາວກິນເບິດຫຼາຍຊອງແລ້ວ. ດົນເຕີບແລ້ວ. ເພາະພໍ່ເພິ່ນຝາກມາໃຫ້ແລ້ວນະ. ໂອ້ 26 ບໍ່ ຫຼື 10 ຫຼືໂລໜຶ່ງນີ້ແຫຼະ. ເຮົາກໍກິນໄປໄດ້ເລື້ອຍໆເນາະ. ໂດຍ ໂດຍ ມື້ໜຶ່ງຈັກເທື່ອເພິ່ນ? ແລ້ວແຕ່ ຕາມຄວາມສະດວກເຮົາເລີຍ. ເຮົາກິນໄດ້ ແທນນ້ຳເປົ່າກໍໄດ້ ກິນແທນນ້ຳເລີຍແມ່ນບໍ່? ໂດຍ. ໂອ້ ເປັນມັນຫອມໆ ຄືຊາເຮົານີ້ນະ. ໄດ້ຢູ່. ມາແຕ່ທາງໃດຊະ? ພາກັນມາແຕ່ບ້ານປາກ້ວຍ. ໂອ້ ບ້ານປາກ້ວຍ. ບ້ານປາກ້ວຍ ເຈົ້າເຄີຍເຂົ້າໄປບໍ່? ໂອ້ ໂອ້ ແລ້ວ ແຕ່ຍັງບໍ່ທັນຈັກ. ໄປທາງອັນບ້ານຕາແຫຼວ ບ້ານຕາແຫຼວ ເມືອງຊົນໄດ້ບໍ່ດີ? ແຕ່ມັນຍັງເປັນອັນເຂດຫຍັງເກາະ ເມືອງຈຳພອນຢູ່ແຫຼະ. ມັນຕໍ່ກັນກັບເຂດນີ້ລົງໄປ ມັນໂຍນໄປນີ້ເລີຍ. ແຕ່ມັນຕິດກັນກັບເມືອງຊົນເນາະ. ເອີ ດຽວ ໄປທາງບ້ານສາວທິບພຸ້ນເດ້. ບ້ານຕາແຫຼວນີ້ເຄີຍໄດ້ຍິນຢູ່. ແຕ່ວ່າສ່ວນຫຼາຍກໍບໍ່ຄ່ອຍໄດ້ໄປທາງນັ້ນເນາະ. ໂດຍ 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 ໂດຍ. ຂຶ້ນທາງໄປທາງເກ້ງກອງ. ຊ່ວງນີ້ໄປທາງໃດເຈົ້າ ບໍ່ດີ? ເຈົ້າໄປທາງໃດ? ມີແຕ່ຢູ່ ສ່ວນຫຼາຍ ນ້ອງບຸນທະວີຫັ້ນ. ອໍ ກໍຫຼາຍມື້ແລ້ວຢູ່ຫັ້ນກໍໄດ້. ແລ້ວເບິດເລີຍບໍ່ບາດນີ້ ຫຼືວ່າຈັ່ງໃດ? ກໍຍັງຢູ່. ເພາະຍັງແຕ່ຫຼັງຄາ ກັບເຮັດຫ້ອງນ້ຳ. ແຕ່ວ່າ ໂອ້ ເຮັດຫ້ອງນ້ຳກ່ອນໃຫ້ນ້ອງເພິ່ນນະ. ອໍ ເຮັດຊຸດຫຼັງຄາຫັ້ນ. ໂດຍ ໂດຍ ມັນພໍກະເທີນຫັ້ນນະ ວ່າຊິໄປ ວ່າຊິຂຶ້ນເໜືອ ກະຊ່ວງໜຶ່ງນີ້ກະເຖົ້າແມ່ລາວກະຄືເຫັນຫັ້ນແຫຼະ ບ່າວຕຽງກະລົງລາວໃຕ້ ແລ້ວກະຍັງບໍ່ທັນຢາກໄປໄກຫັ້ນນະ. ແຕ່ວ່າເຮົາກໍໄປຢູ່ໃນຂອບເຂດໃກ້ກ່ອນເນາະ. ແມ່ນ ຖ້າວ່າຜູ້ໜຶ່ງໄປໄກ ຜູ້ໜຶ່ງກໍຕ້ອງຢູ່ໃກ້ເນາະ. ແມ່ນ ກໍເລີຍວ່າ ພໍດີກໍມີງານນ້ອງເພິ່ນຢູ່ນີ້ ແລ້ວກໍເລີຍເບິ່ງຢູ່ນີ້ເລີຍ. ກໍເລີຍພໍດີຖືກຈັງຫວະນີ້ເນາະ. ໂດຍ ອັນນ້ອງທີ່ວ່າຂ້ອຍເຫັນໃນຄລິບເຈົ້າ ນ້ອງຫຍັງເກາະ ທີ່ວ່າຕາລາວເປັນຫຍັງເກາະ? ໂອ້ ນ້ອງ ST ບໍ ST ຫຼື TS ນ້ອງ ST. ໂອ້ ST ນີ້ແຫຼະ ຊື່ເພິ່ນຫະ ຢູ່ບ້ານຫ້ວຍ. ບ້ານຫ້ວຍເນາະ. ອັນທາງເຂົ້າບ້ານສາວພອນ ບ່າວແມັກ. ໂອ້ ທາງເຂົ້າບ້ານນາແພກຫັ້ນແຫຼະ ແຕ່ມັນບໍ່ທັນຮອດບ້ານນາແພກ ມັນແວ່ຢູ່ ມັນກໍໄປທາງດຽວກັນກັບອັນບ້ານນ້ອງສິງໄຊເນາະ. ແມ່ນ ເລີຍບ້ານນ້ອງສິງໄຊໄປໜ້ອຍໜຶ່ງ. ໂອ້ ແມ່ນເລີຍ ເປັນບ້ານລາວເລີຍ. ເພາະວ່າແສງກໍເຄີຍໄປເທື່ອໜຶ່ງຢູ່ບ້ານນ້ອງສິງໄຊນະ ແຕ່ເພິ່ນກໍ ແມ່ນໆ ດີເຊົາປົກກະຕິແລ້ວເດ້ເນາະ ນ້ອງສິງໄຊ. ນ້ອງສິງໄຊນະປົກກະຕິແລ້ວ. ໂອ້ ບັດນ້ອງຄົນນີ້ເພິ່ນຊິເຮັດຈັ່ງໃດບັດນີ້ ບໍ່ດີ? ນ້ອງຄົນນີ້ຫັ້ນກໍຍັງອຸກ ຍັງບໍ່ທັນມີງົບບໍ່ໃນການຮັກສາ ຫຼືວ່າແນວໃດ ຮັກສາໄດ້ບໍ່? ມີ 2,000 ບາດ ບ່າວລີໄປມອບໃຫ້ມື້ນັ້ນ. ມີ ມັນຕ້ອງຜ່າຕັດບໍ່? ແມ່ນ ຕ້ອງເອົາຕາອອກ. ອໍ ມີເວລາ ແຕ່ມັນກໍຕ້ອງໃຊ້ງົບປະມານຫຼາຍເນາະ. ແສນໜຶ່ງແລ້ວ. ແສນໜຶ່ງບໍ່? ກໍຫຼອນໆເນາະ. ມີເວລາກໍໄປຢ້ຽມໄດ້ ຄັນໄດ້ໄປທາງນັ້ນກໍ ໄປຊ່ອຍກັນຫຼາຍຜູ້ຫຼາຍຄົນເນາະ. ໂດຍ ແຕ່ວ່າລາວໄປຂອນແກ່ນແລ້ວດຽວນີ້. ເຂົາໄປແລ້ວ? ໄປມື້ນີ້ແຫຼະ. ແບບວ່າເພິ່ນພາໄປເອງຕິບໍ່? ເພິ່ນນັດມື້ອື່ນ. ອໍ ລາວເດີນທາງໄປເອງ. ອໍ ແບບວ່າເຮົາໄປມອບເງິນໃຫ້ເພິ່ນແຫຼະ ເພິ່ນ ໂດຍ ມີຜູ້ໃຫຍ່ເພິ່ນກໍໄປ ໂດຍ ໄປກວດໄປເຊັກເບິ່ງຊີ້ເນາະ. ລາວໄປເທື່ອໜຶ່ງແລ້ວ ລາວໄປເທື່ອໜຶ່ງແຫຼະ. ແລະເພິ່ນນັດອີກທີໃນວັນອັງຄານຄືມື້ອື່ນນີ້ ແຕ່ວ່າລາວຕ້ອງຕຽມໄປມື້ນີ້ເດ້ ເພື່ອຕື່ນມື້ອື່ນເຊົ້າເດ້ ໄປຫາໝໍຫັ້ນນະ. ແຕ່ວ່າເພິ່ນບອກຄ່າວໆວ່າ ຖ້າຊິລົງມືເຮັດລົງມືຮັກສາແຫຼະ ຕ້ອງມີເງິນມັດຈຳຢ່າງໜ້ອຍນະແສນໜຶ່ງ. ໂອ້ ແສນບາດ ກໍຕ້ອງມັດຈຳໄວ້ກ່ອນ. ໂດຍ ບາດນີ້ຕໍ່ໄປມັນຕ້ອງມີຄ່າໃຊ້ຈ່າຍອີ່ຫຍັງ ກໍຍັງບໍ່ຮູ້ຕອນນີ້ ຕ້ອງມີເນາະ ແຕ່ວ່າຫຼັກໆນີ້ເຈົ້າຕ້ອງມີແສນໜຶ່ງ. ອໍ ຕ້ອງຈຳໄວ້ກ່ອນ. ໂດຍ ແລ້ວກໍ ໂອ້ຍ ຊິໄຫ້ຊິຮ້ອງ ແລ້ວກໍໄປເຫັນແລ້ວກໍ ໂອ້ຍ ບໍ່ແລ້ວກໍຄືຕ້ອງຜ່າອອກ ແບບຄືອັນວ່າເອື້ອຍຫຍັງນະຕອນນັ້ນເນາະ ສາວນາ ເອີ ສາວນານະເນາະ ແລ້ວກໍເຊົາເນາະ. ອັນນີ້ກໍເພິ່ນວ່າກໍມີຮັກສາໄດ້ຢູ່ ຕາມເພິ່ນວ່ານະ. ເພິ່ນເອີ້ນວ່າເປັນໂລກຫຍັງວະ ດີ ເປັນແບບນີ້ນະ? ເພິ່ນຍັງບໍ່ທັນກວດ ຍັງບໍ່ທັນເອັກຊະເຣ ເພິ່ນສັນນິຖານໄວ້ຊື່ໆ ວ່າມັນ ວ່າເປັນອັນນີ້ອັນນີ້ເນາະ. ມັນຄ້າຍໆເປັນ ອາດຈະເປັນຄ້າຍໆເນື້ອງອກນະ ດັນຕາອອກມານະ. ມັນເປັນເນື້ອງອກແຫຼະ ມັນນີ້ມັນດັນອອກມາ ດັນອອກມາເຊິ່ງຕາ. ມັນໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວມັນກໍເລີຍເຮັດໃຫ້ ແມ່ນ ເປັນແບບນັ້ນເນາະ. ແມ່ນ. ໂອ້ ແຕ່ຕາເສຍແລ້ວ ຕາ. ເພິ່ນຈັກປີ? ປີປາຍໜຶ່ງນະ. ອໍ ຍັງເວົ້າບໍ່ໄດ້ເປັນຊັ້ນ ນີ້ກໍຍັງເປັນຕາອຸກນະ ໃສ່ລົງຫຳພ້ອມ ໃສ່ລົງຫຳພ້ອມອີກ. ໂທ້ ເນາະ ໂຮມເລີຍ ອັນນີ້ເນາະ ໂຮມ ມີແຕ່ໝ່ອງສຳຄັນນີ້ວ່າລາວເປັນນະກໍໄດ້. ມີແຕ່ອະໄວຍະວະໝ່ອງສຳຄັນໂລດນະ ເຫັນແລ້ວກໍ ກໍບາບຢູ່. ແຕ່ວ່າຄັນວ່າລາວມາກໍຈັ່ງວ່າມີໂອກາດກໍຊິໄປຢ້ຽມອີກຢູ່. ກໍໄປຊ່ອຍກັນແດ່ ມີຫຍັງອັນນັ້ນກໍໄປຢ້ຽມເບິ່ງ ໂດຍ ພໍຊ່ອຍລາວໄດ້ກໍ ຄັນວ່າມີໂອກາດໄດ້ໄປກໍຊິ ໂດຍ ໄປອັບເດດເບິ່ງນຳກັນ ພີ່ນ້ອງ ຊ່ອຍເນາະ ຄ່າລົດຄ່າລາງລາວຫັ້ນແຫຼະ. ຢ້ານບໍ່ງ່າຍດອກ ຈັກໜ້ອຍລາວກໍໄດ້ມາອີກ. ແຕ່ວ່ານ້ອງໂມຊ່ວງນັ້ນກໍເນາະ ແບບ ແບບດຽວກັບນ້ອງສິງໄຊ ນ້ອງໂມຫັ້ນແຫຼະ ສິງໄຊເນາະ. ແມ່ນ ບໍ່ ຄັນເຄສແບບຊີ້ນະ ມັນ ເມື່ອຍ ເນາະ ເມື່ອຍ ດີເນາະ ເມື່ອຍ ມັນອີ່ຫຼີລໍເດ້. ແຕ່ວ່າເມື່ອຍທັງເຮົາ ເມື່ອຍທັງລາວ ເພິ່ນວ່າຊ່ອຍກັນ ແຕ່ວ່າ ເພາະວ່າເຮົາມັນຕ້ອງເນາະ ມັນ ໂອ້ ອີ່ຫຼີໄດ໋ ພີ່ນ້ອງເອີຍເນາະ. ແຕ່ວ່າກໍລະນີອັນນີ້ນະ ຄືລາວເກັ່ງຢູ່ ພໍ່ລາວນະກໍຄືຊິຄ່ອງແຄ້ວຢູ່. ໄປເອງມາເອງໄດ້ຫັ້ນນະ. ວ່າແລ້ວກໍແບບວ່າການເຕັ້ນແລ່ນນັ້ນນີ້ ແມ່ນ ເພິ່ນກໍ ແມ່ນ ຄ່ອງແຄ້ວແດ່ ແມ່ນ ຮູ້ແດ່ເນາະ ເກັ່ງແດ່. ແຕ່ວ່າຄືກໍລະນີນ້ອງສິງໄຊຫັ້ນພັດ ລາວບໍ່ເປັນຫຍັງເລີຍຫັ້ນນະ ມີແຕ່ບ່າວຕຽງພາ ຕ້ອງ ພາ ຕ້ອງບ່າວຕຽງເປັນຜູ້ເຕັ້ນແລ່ນໃຫ້ເບິດທຸກຢ່າງເລີຍ. ໂດຍ ຄືພໍ່ຜູ້ລາວໄປນຳກັນ ລາວກໍ ແມ່ນ ລາວກໍບໍ່ອັນຄືກັນເນາະ. ແຮງແລ້ວແລ້ວຜູ້ເຖົ້າ. ມີແຕ່ເປັນກຳລັງໃຈໃຫ້ເພິ່ນ ພີ່ນ້ອງເອີຍເນາະ. ໂດຍ ຂໍໃຫ້ ໂດຍ ໃຫ້ດີໃຫ້ເຊົາເນາະ. ໂດຍ ຮັກສາໃຫ້ດີໃຫ້ເຊົາໄວໆ ພີ່ນ້ອງເອີຍ. ໂທ້ ກິນໄປມາກໍສັ່ນຢອກໆແລ້ວບາດນີ້ເນາະ. ມີແຕ່ຊັ້ນແລ້ວບາດນີ້ເດີ ບໍ່ດີເດີ. ໂດຍ ເອົາ ມີແຕ່ຂອບໃຈຫຼາຍໆເດີ ທັງເອື້ອຍ ເອື້ອຍຈູລີເນາະ ເອື້ອຍຈູລີເນາະ ໂດຍ ທີ່ຝາກອັນຢາສະໝຸນໄພມາໃຫ້ທາງແມ່ບ່າວຕຽງບ່າວລີເນາະ. ໂດຍ ແລ້ວກໍໃຫ້ທາງເອື້ອຍເດີ ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ເອື້ອຍເດີ ສົມຄວາມມຸ່ງມາດປາດຖະໜາ ລ່ຳລວຍ ຢູ່ດີມີແຮງເນາະ. ໂດຍ ຂອບໃຈຫຼາຍໆ ບໍ່ໄດ້ແມ່ນຫາງ່າຍໆເດ້ນີ້ກະ. ເອົາຕິດລົດໄວ້ນຳຊີ້ນະ ບາງເທື່ອວ່າພໍ່ຢູ່ຂ້າງນອກ ຂ້າງຫຍັງຊີ້ນະ ໄປຂ້າງນອກ. ໂດຍ ໂດຍ ກະສ່ວນຫຼາຍກໍຢູ່ຫັ້ນແຫຼະ ນ້ອງບຸນທະວີຫັ້ນແຫຼະ. ໂອ້ ເພາະວ່າມີຫຍັງຂາດເຂີນກະຊື້ມາໃຫ້ເພິ່ນຫັ້ນນະ. ຕິດຕາມໄປນຳກັນໄປເລື້ອຍໆເນາະ. ແມ່ນ ຊ່ວງໜຶ່ງກໍຄ່ອຍຂຶ້ນໄປຢູ່ ກະຊື້ອັນຫົວອາຫານໄປໃຫ້ເພິ່ນ ກໍຕາມທາງຜູ້ໃຫຍ່ເພິ່ນບອກຫັ້ນແຫຼະ. ເຫັນຢູ່ ເຂົ້ານ້ຳເພິ່ນເປັນຈັ່ງໃດຊະ ເວົ້ານັ້ນນະ? ກະໂຈະບໍ່ ເລື່ອງກ່ຽວເຂົ້າບໍ່? ໂດຍ ໂດຍ ເປັນມື້ນີ້ຝົນລິນ. ກໍເລີຍບໍ່ ຝົນຕົກມື້ນີ້ເນາະ ບໍ່ໄດ້ກ່ຽວ ຟັງເບິ່ງມື້ອື່ນນີ້ແຫຼະ ຄັນວ່າອັນນັ້ນກໍຊິລົງມືກ່ຽວໃໝ່. ແລ້ວກໍຄືເຮືອນຊານເພິ່ນກໍໄປເລື້ອຍໆເນາະ ອັບເດດໄປເລື້ອຍ ໆ. ມີແຕ່ຊຸດຫຼັງຄາຫັ້ນແຫຼະຕອນນີ້ ຊຸດຫຼັງຄາ ກັບຊິເຮັດຫ້ອງນ້ຳ. ຊຸດທາງລ່າງຫັ້ນກະຍັງຕີໄປຍັງບໍ່ທັນມີຊະ. ໄລ່ເບິ່ງເງິນເຫຼືອຫັ້ນນະ ຢ່າງ ເພາະວ່າຢ່າງໜ້ອຍຄັນບໍ່ໄດ້ອີ່ຫຼີນັ້ນ ໄດ້ກໍ່ກັບເທພື້ນໃຫ້ນ້ອງມັນລະພໍ. ກໍ່ ເທພື້ນ ເທພື້ນ ແລ້ວກະໂບກບໍ່ໄດ້ກໍຢ່າ ແລ້ວກະຕິດບານເນາະ. ແມ່ນ ຕິດບານປະຕູນະ ຢູ່ໄດ້ແຫຼະພີ່ນ້ອງເອີຍ ແບບວ່າເຮົາເທພື້ນ ໄດ້ກໍ່ແລ້ວກໍຕິດບານນະ ຖືວ່າໂອເຄແລ້ວ ໄດ້ຢູ່ໄດ້ນອນໄດ້ ພີ່ນ້ອງເອີຍ. ເປັນເຮືອນນະນະ ວ່າມີເບິດກໍດີນະ ແຕ່ວ່າຄັນມີແລ້ວເບິດກໍແຮ່ງດີເດ້ເນາະ. ແຕ່ວ່າບໍ່ມີກໍ ອັນນີ້ເຮົາເວົ້າເຖິງວ່າ ສົມມຸດວ່າບໍ່ມີງົບເນາະ ເພີ່ມຕໍ່ຊີ້ນະ. ແມ່ນໆ ແຕ່ວ່າຄັນອັນນັ້ນກໍ ຄັນຍັງບໍ່ໄດ້ດີກໍຊິກໍ່ໃຫ້ນ້ອງເພິ່ນສອງຫ້ອງ ກໍ່ແຕ່ຫ້ອງ ພໍໄດ້ນອນກ່ອນເນາະ. ແມ່ນ ພໍໄດ້ໃຫ້ມັນປອດໄພນີ້ນະ. ແລ້ວມີບໍ່ແຊນໄປກໍ ເຫັນບໍ່ແຊນໄປ FC ເຫັນບໍ່ແຊນໄປ ໂອ້ ດີໃຈເດ້ວ່າຊັ້ນ. ໂອ້ ກໍບໍ່ສະເໝີໄປວ່າພີ່ນ້ອງ ໄປມີເວລາກໍໄປຢ້ຽມເນາະ ໄປຊ່ອຍກັນຫຼາຍຄົນ. ຄືວ່າແຫຼະ ເລື່ອງມັນກໍຂຶ້ນຢູ່ກັບມີງົບແຫຼະເນາະ ບໍ່ດີເນາະ. ໂດຍ ຖ້າມີງົບເຮົາກໍ ໂດຍ ດຳເນີນການຕໍ່ໄດ້ແມ່ນບໍ່ລະ? ຄັນວ່າ ໂດຍ ບໍ່ມີງົບໄປຕໍ່ ເຮົາກໍໄວ້ແບບນັ້ນໄດ້ກ່ອນເນາະ. ຕອນນີ້ກໍກຳລັງຊິເຮັດເຮືອນ ເຮັດເຮືອນອັນເຂົາເຈົ້າຄືກັນ ຢູ່ບ້ານບໍ່ກ້ວຍນີ້ແຫຼະ ກຳລັງຊິດຳເນີນການ. ມີເຂດໃດໜັກໆ ມີເຂດບໍ່ ໜັກຢູ່ບໍ່ທາງນັ້ນ? ໂອ້ ກະຫຼາຍຢູ່ເດ້. ແຕ່ວ່າຄືເຮົາຖ່າຍວິວມັນບໍ່ຄ່ອຍໄປປານໃດ ແຕ່ວ່າບາງເທື່ອມັນກໍອາດຈະບໍ່ ທັນເຫັນບໍ່ຫຼາຍ ເນາະ. ແມ່ນໆ ຄືຜູ້ໃຫຍ່ເພິ່ນກໍບໍ່ເຫັນປານໃດຊີ້ນະ ພໍດີ. ບ້ານປ່າກ້ວຍ ແມ່ນ. ໂອ້ ໂອເຄ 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 ນຶກອອກແລ້ວ ທາງດຽວກໍໄປບ້ານນ້ອງຂວັນນະບໍ? ເຈົ້າເຄີຍໄປບໍ່ ອັນບ້ານນ້ອງຄົນດອນ ຄົນເຜືອກ? ເຄີຍໄປ ເຄີຍໄປ. ກາຍໄປຫັ້ນແຫຼະ ກາຍໄປທາງນັ້ນແລ້ວວ່າດີ. ເລີຍຊື່ໄປຫັ້ນເລີຍແມ່ນບໍ່? ແມ່ນໆໆ. ໂອເຄ ໂອເຄ ຍາມແລ້ງກໍທຳມະດາຢູ່ເນາະ ແມ່ນ ພໍໄປຢູ່. ແມ່ນໆ ຍາມນີ້ກໍຫາກໃຄ ແຕ່ວ່າທາງບ້ານເພິ່ນກໍມັນກໍດີກວ່າທາງບ້ານເຮົາຢູ່ ທາງເຂົ້າໄປນະ. ດີຢູ່ ແຕ່ວ່າຍາມຝົນນີ້ ຍາມຝົນນີ້ກໍຍັງຍາກຢູ່. ແມ່ນໆ. ເຄີຍໄປສົ່ງນ້ອງຂວັນແຫຼະເທື່ອໜຶ່ງ ລັດມາທາງນັ້ນແຫຼະ ເກືອບບໍ່ລອດ. ໄປຊັ້ນນະ ໂອເຄເລີຍ ໂດຍ ເລີ່ມໜາວແລ້ວບັດນີ້. ເອົາ ຂອບໃຈຫຼາຍເດີ ໂດຍ ຂອບໃຈ ຂອບໃຈຫຼາຍໆ ໂດຍ ທີ່ເອົາມາໃຫ້ເນາະ ເອົາຢາມາຝາກ. ໂດຍ ເອົາໃຫ້ທາງແມ່ກະເພິ່ນ ໂດຍ ແຂງແຮງໄວໆ ດີ ເຊົາໄວໆເດີ ບໍ່ດີເດີ. ໂດຍ ໂດຍ. ເອົາ ໄປເລີຍເດີບັດນີ້ເດີ. ໂດຍ ໄປໆ ພີ່ນ້ອງເອີຍເນາະ ໂດຍ ຂອບໃຈ ຂອບໃຈ. ເອົາ ພີ່ນ້ອງເອີຍເນາະ ໂທ້ ຄຸຍກັນເມື່ອກີ້ນີ້ກະເນາະ ກັບບ່າວລີເພິ່ນ ພີ່ນ້ອງເອີຍ ເພິ່ນກະກຳລັງຊິເມືອແລ້ວ ບັດນີ້ອາກາດກະແຮງໜາວ ບັດນີ້ແຮງເຢັນແຮງສັ່ນ. ແມ່ນ. ເອົາ ພີ່ນ້ອງເອີຍເນາະ ກໍຖືວ່າໄດ້ມອບໃຫ້ທາງບ່າວລີເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ຕອນແລກກໍວ່າຊິ ບໍ່ແລ້ວກໍຄືວ່າຊິຖືຕິດລົດໄວ້ນະ ແບບວ່າພໍ້ໃຜກະເອົາໃຫ້ຜູ້ນັ້ນຊີ້ນະ ພີ່ນ້ອງເອີຍເນາະ. ຄັນວ່າຕອນເຊົ້າກະຄືວ່າແຫຼະ ບາງເທື່ອເພິ່ນກະຍັງບໍ່ທັນໄດ້ຕື່ນເນາະ ຄືທາງບໍ່ຕຽງວ່າຫຍັງຊີ້ນະ ເຮົາກະບໍ່ໄດ້ນັດເພິ່ນວ່າຊັ້ນຊະ. ຄັນນັດກະໄດ້ຢູ່ວ່າ ຊິໄປຫາ ອັນຊິເອົານີ້ ເອົາຫືນເອົາຢາໄປໃຫ້ເດີ ກະໄດ້ຢູ່ ພີ່ນ້ອງເອີຍເນາະ. ແຕ່ວ່າຕອນເຊົ້າເຮົາກະບໍ່ຢາກລົບກວນເພິ່ນວ່າຊັ້ນຊະເນາະ. ຕອນເຊົ້າກະບໍ່ຢາກລົບກວນເພິ່ນແຫຼະ ພີ່ນ້ອງເອີຍ ກະເລີຍພໍ້ຕອນໃດກະຄືເອົາໃຫ້ຕອນນັ້ນວ່າຊັ້ນຊະເນາະ. ເອົາ ຈັ່ງໃດກະມອບໃຫ້ເພິ່ນແລ້ວ ຂອບອົກຂອບໃຈ ຂອບບຸນຂອບຄຸນທາງເອື້ອຍໂຈດີ້ຫຼາຍໆເດີເນາະ. ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເນາະ ປາສະຈາກໂລກໄພໄຂ້ເຈັບທັງປວງເດີ ເອື້ອຍເດີເນາະ. ອາຍຸໝັ້ນຂວັນຍືນເນາະ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ຢູ່ດີມີແຮງ ພີ່ນ້ອງເອີຍເນາະ. ແລ້ວຄລິບນີ້ລ່ຳລາໄປກ່ອນແລ້ວເນາະ ສະບາຍດີ ພີ່ນ້ອງເອີຍ.